ເຜົ່າຕົງເຫຼືອງທີ່ຍັງພຽງ 19 ຄົນ ດຽວນີ້ມີເຮືອນງາມຢູ່ແລ້ວ. ສະໜັບສະໜູນໂດຍ ເປັບຊີ. ເຜົ່າຕອງເຫຼືອງທີ່ເມື່ອກ່ອນອາໄສຢູ່ເຂດປ່າສະຫງວນແຫ່ງຊາດນ້ຳປຸຍເປັນສ່ວນໃຫຍ່. ພວກເຂົາໃນຊີວິດປະຈຳວັນຈະບໍ່ອາໄສຢູ່ບ່ອນໃດບ່ອນໜຶ່ງແບບຖາວອນ, ຈະມີການເຄື່ອນຍ້າຍໄປຕາມປ່າດົງບ່ອນທີ່ອຸດົມສົມບູນ ແລະ ຢູ່ແບບກະແຈກກະຈາຍ ບ່ອນລະຄອບຄົວສອງຄອບຄົວ. ການອົບພະຍົບເຄື່ອນຍ້າຍມີລັກສະນະໝູນວຽນຄືນມາບ່ອນເກົ່າເປັນແບບນີ້ໄປເລື້ອຍໆ. ສ່ວນການປຸກສ້າງບ່ອນຢູ່ອາໄສຈະບໍ່ຖາວອນ, ພຽງແຕ່ເອົາໄມ້ເຮ້ຍມາເກາະກ່າຍກັນ ແລະ ຫາຕອງກ້ວຍ, ໃບບຸ່ນ, ໃບຄໍ້ມາມຸງເທົ່ານັ້ນ. ເມື່ອອາຫານເລີ່ມຫາຍາກ, ຕອງກ້ວຍເຫຼືອງ, ເຂົາເຈົ້າກໍຈະຍ້າຍໄປຫາກິນບ່ອນໃໝ່. ເຜົ່າຕອງເຫຼືອງຈະບໍ່ມີການທຳການຜະລິດເປັນຕົນເປັນໂຕ. ສ່ວນຫຼາຍອາໄສຫາກິນຕາມທຳມະຊາດ, ບໍ່ກິນເຂົ້າປາອາຫານເປັນຕົ້ນຕໍ. ການດຳລົງຊີວິດແຕ່ລະວັນຈະອອກຈາກບ່ອນຢູ່ເພື່ອໄປຊອກຫາອາຫານເປັນຕົ້ນ ໜໍ່ໄມ້, ຫົວມັນປ່າ, ຍອດບຸ່ນ, ຍອດຫວາຍ, ໝາກຄໍ້, ໝາກຕາວ ແລະ ປູນາ ຕາມຮ່ອງຫ້ວຍທຳມະຊາດ ແລະ ໃສ່ແຮ້ວເອົາສັດປ່າມາສູ່ກັນກິນ. ບາງຄັ້ງໂຊກດີຫາມາໄດ້ຫຼາຍ ກໍນຳເອົາມາແລກເຄື່ອງມືຫາກິນນຳປະຊາຊົນຢູ່ເຂດບ້ານໃກ້ເຮືອນຄຽງ. ຍ້ອນການດຳລົງຊີວິດຢູ່ແບບກະແຈກກະຈາຍ ເຮັດໃຫ້ຫຼາຍເທື່ອຕ້ອງເຈັບປ່ວຍຕິດໄຂ້ປ່າ ແລະ ຈຳນວນຄົນກໍບໍ່ຂະຫຍາຍຕົວຈາກເມື່ອກ່ອນມີ 20 ປາຍຄົນ, ຕອນນີ້ເຫຼືອພຽງ 19 ຄົນ. ດັ່ງນັ້ນ, ເພື່ອແກ້ໄຂຊີວິດການເປັນຢູ່ຂອງເຜົ່າຕອງເຫຼືອງໃຫ້ມີການຫັນປ່ຽນທີ່ດີຂຶ້ນ, ທາງການຈຶ່ງລະດົມຊາວເຜົ່າຕອງເຫຼືອງໃຫ້ຫັນມາໃຊ້ຊີວິດແບບປະຊາຊົນທົ່ວໄປ, ພ້ອມທັງປຸກເຮືອນ, ຈັດສັນບ່ອນທຳມາຫາກິນໃຫ້. ພິທີມອບຮັບໂຄງການກໍ່ສ້າງເຮືອນເຜົ່າກຣີ ຫຼື ເຜົ່າຕອງເຫຼືອງ ເມືອງພຽງ ແຂວງໄຊຍະບູລີ ໄດ້ຈັດຂຶ້ນເມື່ອບໍ່ດົນມານີ້ ທີ່ປ່າຊົມໄຊບ້ານໂພນທອງ ໂດຍການເຂົ້າຮ່ວມຂອງທ່ານນາງ ບົວຈັນ ພັນທະວົງ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊຍະບູລີ, ມີທ່ານ ກອງໄຊ ໄຊຍະລາດ ຮອງເຈົ້າເມືອງພຽງ ພ້ອມດ້ວຍເຜົ່າກຣີເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຄະນະກຳມະການໄດ້ລາຍງານການເຄື່ອນໄຫວ, ການຄຸ້ມຄອງ ແລະ ພັດທະນາເຜົ່າກຣີ, ເຊິ່ງເຜົ່າກຣີໄດ້ອາໄສຢູ່ປ່າສະຫງວນແຫ່ງຊາດນ້ຳປຸຍ, ຈຳນວນຄົນຕົວຈິງ 19 ຄົນ, ຍິງ 10 ຄົນ. ໃນໄລຍະຜ່ານມາ, ຄະນະພັກອົງການປົກຄອງແຕ່ລະຂັ້ນໄດ້ເອົາໃຈໃສ່ເບິ່ງແຍງໃຫ້ການຊ່ວຍເຫຼືອ, ເປັນຕົ້ນແມ່ນ ເຄື່ອງອຸປະໂພກບໍລິໂພກ ແລະ ໄດ້ຄົ້ນຄວ້າປຶກສາຫາລືຊອກຫາວິທີ ເພື່ອເຮັດໃຫ້ເຜົ່າກຣີຫຼຸດພົ້ນອອກຈາກຄວາມທຸກຍາກ. ສະນັ້ນ, ໃນຕົ້ນເດືອນມິຖຸນາ 2024 ໄດ້ຕົກລົງໃຫ້ເຜົ່າກຣີມາເຕົ້າໂຮມກັນຢູ່ຈຸດຜາແຊ່ງ ເຂດປ່າຊົມໄຊຂອງບ້ານໂພນທອງ ເພື່ອບຸກເບີກທີ່ຢູ່ອາໄສແບບຊົ່ວຄາວ, ພ້ອມທັງນຳພາຝຶກຝົນຮ່ຳຮຽນ ວິທີການດຳລົງຊີວິດແບບໝັ້ນຄົງ, ໂດຍສະເພາະແມ່ນການປູກຝັງລ້ຽງສັດເພື່ອລ້ຽງຊີບ, ເຮັດໃຫ້ເຂົາເຈົ້າຫັນປ່ຽນວິທີການດຳລົງຊີວິດແບບເກົ່າ, ຮູ້ຮັກສາອະນາໄມສາມສະອາດ, ການພົວພັນສັງຄົມ ແລະ ອື່ນໆ. ມາຮອດທ້າຍປີ 2024 ໄດ້ຈັດສັນທີ່ດິນປຸກສ້າງ ແລະ ດິນທຳການຜະລິດ, ທັງໄດ້ກໍ່ສ້າງເຮືອນໃຫ້ຈຳນວນຫ້າຫຼັງ, ຫ້ອງນ້ຳໜຶ່ງຫຼັງ, ມີສາມຫ້ອງ, ມູນຄ່າ 300 ກວ່າລ້ານກີບ, ໂດຍຕິດພັນກັບການທ່ອງທ່ຽວທາງດ້ານທຳມະຊາດຂອງເຜົ່າກຣີ.